ການຈັດການສອນແບບ LT ໂດຍ ຈອນສັນ ເປັນຜູ້ສະເໜີໃນປີ ຄ.ສ. 1975. ຕໍ່ມາໃນປີ ຄ.ສ. 1984 ເພິ່ນເອີ້ນການສອນແບບນີ້ວ່າ ວັດທະຈັກການຮຽນຮູ້. ຮູບແບບນີ້ມີການກຳນົດສະຖານະການ ແລະ ເງື່ອນໄຂໃນການຮຽນເປັນກຸ່ມ, ໃຫ້ນັກຮຽນໄດ້ແລກປ່ຽນຄວາມຄິດຄວາມເຫັນ, ແບ່ງປັນເອກະສານ, ແບ່ງວຽກໃຫ້ເໝາະສົມ ແລະ ການໃຫ້ລາງວັນກຸ່ມ. ອົງປະກອບຂອງການສອນແບບ LT ປະກອບມີ ໜຶ່ງ ສ້າງຄວາມຮູ້ສຶກເພິ່ງພາກັນ. ການສ້າງຄວາມຮູ້ສຶກເພິ່ງພາກັນນີ້ ອາດສ້າງຂຶ້ນໄດ້ຫຼາຍວິທີ ເຊັ່ນ ກຳນົດເປົ້າໝາຍລວມຂອງກຸ່ມ, ການໃຫ້ລາງວັນລວມ, ການໃຊ້ເອກະສານ ຫຼື ແຫຼ່ງຂໍ້ມູນ. ສອງ ເຮັດໃຫ້ມີປະຕິສຳພັນລະຫວ່າງນັກຮຽນ. ໃຫ້ນັກຮຽນເຮັດວຽກພາຍໃຕ້ບັນຍາກາດຂອງຄວາມຊ່ວຍເຫຼືອ ແລະ ສົ່ງເສີມເຊິ່ງກັນແລະກັນ. ສາມ ເຮັດໃຫ້ມີຄວາມຮັບຜິດຊອບໃນສ່ວນບຸກຄົນ. ສີ່ ໃຫ້ຄວາມຮູ້ກ່ຽວກັບທັກສະສັງຄົມ, ການເຮັດວຽກຮ່ວມກັບຜູ້ອື່ນໄດ້ດີ. ນັກຮຽນຈະຕ້ອງມີທັກສະສັງຄົມທີ່ຈຳເປັນໄດ້ແກ່ ຄວາມເປັນຜູ້ນຳ, ການຕັດສິນໃຈ, ການສື່ສານ ແລະ ທັກສະການກຳຈັດຂໍ້ຂັດແຍ່ງຢ່າງສັນຕິວິທີ. ຫ້າ ເຮັດໃຫ້ເກີດຂະບວນການກຸ່ມ ເປັນການເປີດໂອກາດໃຫ້ນັກຮຽນປະເມີນການເຮັດວຽກຂອງສະມາຊິກພາຍໃນກຸ່ມ, ໃຫ້ກຳລັງໃຈເຊິ່ງກັນແລະກັນ ແລະ ຊອກຫາວິທີການປັບປຸງການເຮັດວຽກຂອງກຸ່ມໃຫ້ດີຂຶ້ນ. ຈາກຫຼັກການດັ່ງກ່າວ, ເຮົາສາມາດເວົ້າໄດ້ວ່າ ການຮຽນແບບ LT ເປັນການເຮັດວຽກເປັນກຸ່ມ ເພື່ອໃຫ້ໄດ້ຜົນງານເປັນກຸ່ມ. ໃນເວລາເຮັດວຽກ, ນັກຮຽນຈະຊ່ວຍກັນຄິດ, ຊ່ວຍກັນຫາຄຳຕອບ ແລະ ພະຍາຍາມເຮັດໃຫ້ສະມາຊິກທຸກຄົນມີສ່ວນຮ່ວມ ແລະ ທຸກຄົນເຂົ້າໃຈທີ່ມາຂອງຄຳຕອບ. ໃຫ້ນັກຮຽນຂໍຄວາມຊ່ວຍເຫຼືອຈາກໝູ່ເພື່ອນກ່ອນທີ່ຈະຖາມຄູ ແລະ ຄູໃຫ້ລາງວັນຕາມຜົນງານຂອງກຸ່ມເປັນຫຼັກ. ການສອນແບບ LT ຄວນປະຕິບັດດັ່ງນີ້: ໜຶ່ງ ກຳນົດຈຸດປະສົງໃຫ້ຊັດເຈນ. ສອງ ຈັດກຸ່ມມີຂະໜາດບໍ່ເກີນຫົກຄົນ. ສາມ ໃຫ້ນັກຮຽນນັ່ງຫັນໜ້າເຂົ້າຫາກັນເປັນວົງມົນ ເພື່ອໃຫ້ສະມາຊິກທຸກຄົນສົນທະນາກັນໄດ້ງ່າຍຂຶ້ນ. ສີ່ ຈັດເອກະສານ ຫຼື ສື່ການສອນໃຫ້ນັກຮຽນຕ້ອງໄດ້ເພິ່ງພາອາໄສກັນ. ຫ້າ ກຳນົດບົດບາດຂອງສະມາຊິກໃນກຸ່ມ. ຫົກ ອະທິບາຍວຽກທີ່ມອບໝາຍໃຫ້ນັກຮຽນເຮັດ. ເຈັດ ບອກເງື່ອນໄຂເພື່ອຈັດສະພາບໃຫ້ເກີດການພົວພັນໃນເລື່ອງເປົ້າໝາຍລວມ. ແປດ ເຮັດໃຫ້ເກີດຄວາມຮັບຜິດຊອບໃນສ່ວນບຸກຄົນ. ເກົ້າ ເຮັດໃຫ້ເກີດຄວາມຮ່ວມມືລະຫວ່າງກຸ່ມ. 10 ອະທິບາຍເກນຂອງຄວາມສຳເລັດ. 11 ລະບຸພຶດຕິກຳທີ່ບໍ່ຄາດຫວັງ. 12 ລະຫວ່າງທີ່ນັກຮຽນກຳລັງເຮັດວຽກເປັນກຸ່ມ, ຄູຄວນຈະມີບົດບາດດັ່ງນີ້: ໜຶ່ງ ສັງເກດພຶດຕິກຳລວມຂອງນັກຮຽນ. ສອງ ໃຫ້ຄວາມຊ່ວຍເຫຼືອນັກຮຽນ. ສາມ ສອນທັກສະການຮ່ວມມື ເພື່ອໃຫ້ການເຮັດວຽກເປັນກຸ່ມມີປະສິດທິພາບ. 13 ສະຫຼຸບບົດຮຽນ. 14 ນັກຮຽນປະເມີນການເຮັດວຽກຂອງສະມາຊິກພາຍໃນກຸ່ມ ແລະ ຫາແນວທາງແກ້ໄຂບັນຫາໃນຄັ້ງຕໍ່ໄປ. 15 ປະເມີນຜົນ. ການປະເມີນຜົນງານຂອງນັກຮຽນອາດເຮັດໄດ້ຫຼາຍວິທີ ເຊັ່ນ: ໜຶ່ງ ໃຫ້ສະມາຊິກໃນກຸ່ມໄດ້ຄະແນນເທົ່າກັນ, ເຊິ່ງເປັນການສົ່ງເສີມໃຫ້ນັກຮຽນຮ່ວມມືກັນ. ສອງ ປະເມີນການເຮັດວຽກຂອງກຸ່ມໂດຍການສັງເກດ ແລະ ການອະທິບາຍຂະບວນການກຸ່ມ. ຂັ້ນຕອນການຈັດການສອນແບບ LT. ຂັ້ນຕອນທີໜຶ່ງ ຄູ ແລະ ນັກຮຽນທວນຄືນບົດຮຽນເກົ່າ ຫຼື ຄວາມຮູ້ພື້ນຖານທີ່ກ່ຽວຂ້ອງ. ເອົາ ຕໍ່ໄປໃຫ້ນັກຮຽນຈັບຄູ່ກັນເປັນກຸ່ມເນາະ ປີໜ້າຫ່າງກັນ ກຸ່ມລະສີ່ຄົນ. ຂັ້ນຕອນທີສອງ ຄູແຈກຢາຍເອກະສານໃຫ້ນັກຮຽນ. ເອົາ ແລ້ວເຮົາຈະແບ່ງຈັ່ງໃດອັນນີ້? ດຽວເຂົາເປັນຄົນອ່ານຄຳຖາມກໍໄດ້. ໂອເຄ ເຂົາຊິເປັນຜູ້ເກັບກຳຂໍ້ມູນ. ຄັນຊັ້ນນະ ເຂົາຈະເປັນຜູ້ຫາຄຳຕອບເດ້. ໂອເຄ ເຂົາຊິເປັນຄົນກວດຄຳຕອບ. ໂອເຄ. ເມື່ອນັກຮຽນເຮັດໜ້າທີ່ຂອງຕົນເອງແລ້ວແລ້ວ, ໃຫ້ນັກຮຽນໝູນປ່ຽນກັນເຮັດວຽກຈົນກວ່າຈະແລ້ວ. ທຸກຄົນເຮັດແລ້ວແລ້ວບໍ່? ເອີ ແລ້ວນະ. ຊັ້ນເຮົາມາປ່ຽນໜ້າທີ່ກັນເນາະ. ເວລາທີ່ນັກຮຽນກຳລັງເຮັດວຽກຢູ່, ຄູມີໜ້າທີ່ສັງເກດ, ຕິດຕາມເບິ່ງນັກຮຽນ ແລະ ໃຫ້ຄວາມຊ່ວຍເຫຼືອນັກຮຽນ. ຂັ້ນຕອນທີສາມ ແຕ່ລະກຸ່ມສົ່ງຄຳຕອບ ຫຼື ສົ່ງຜົນງານພຽງອັນດຽວ ຖືວ່າເປັນຜົນງານທີ່ສະມາຊິກກຸ່ມຍອມຮັບ ແລະ ເຂົ້າໃຈການເຮັດວຽກຄັ້ງນີ້. ຂັ້ນຕອນທີສີ່ ກວດຄຳຕອບ ຫຼື ກວດຜົນງານ. ໃຫ້ນັກຮຽນໃຫ້ຄະແນນກຸ່ມຕົນເອງ ຫຼື ຄູໃຫ້ເອງກໍໄດ້. ກຸ່ມທີ່ໄດ້ຄະແນນສູງຈະໄດ້ຮັບລາງວັນ ເຊັ່ນ ໄດ້ຄະແນນພິເສດ. ຕໍ່ໄປໃຫ້ນັກຮຽນນັ່ງເປັນລະບຽບຄືເກົ່າ, ນັ່ງປີໜ້າກະດານເລີຍ. ເອົາ ສຳລັບມື້ນີ້ເອົາສ່ຳນີ້ກ່ອນເນາະ, ພັກຜ່ອນໄດ້ເລີຍ. ຄວາມຄິດເຫັນສ່ວນຕົວ. ໜຶ່ງ ຂໍ້ດີ ການສອນແບບນີ້ເປັນການສອນທີ່ງ່າຍ ເພາະມີຂັ້ນຕອນບໍ່ຊັບຊ້ອນ ແລະ ເຂົ້າໃຈດີ ເພາະນັກຮຽນເປັນຄົນລົງມືເຮັດເອງ ຈະເຮັດໃຫ້ການຮຽນມີປະສິດທິພາບສູງ. ສອງ ຂໍ້ເສຍ ຫຼື ຂໍ້ຈຳກັດ ໃຊ້ເວລາຫຼາຍເກີນໄປ. ສະພາບພາຍໃນຫ້ອງຮຽນຈະມີຄວາມເນືອງແໜ້ນ ເປັນອຸປະສັກສຳລັບນັກຮຽນທີ່ບໍ່ເຄີຍຮຽນແບບກຸ່ມມາກ່ອນ ແລະ ຄັ້ງຕໍ່ໄປເຂົາເຈົ້າກໍຈະມີປະສິດທິພາບຂຶ້ນ.